ຂ້າພະເຈົ້າ ຈິດຕະກອນ ຈັນທະບັນດິດ ຜູ້ເປີດໂອກາດທາງທຸລະກິດກໍຄືທ່ານບົວວັນ ແລະ ທີມງານຂອງເພິ່ນ. ຂ້າພະເຈົ້າເອງໃນອະດີດກໍຄືເປັນເຈົ້າຂອງທຸລະກິດປ້າຍໂຄສະນາ. ເຊິ່ງຂ້າພະເຈົ້າປະທັບໃຈໃນລະບົບທຸລະກິດເຄືອຂ່າຍ ໂດຍສະເພາະແມ່ນຄັງເຊັງເຮໂກ. ອັນດັບແລກກໍຄືຂ້າພະເຈົ້າປະທັບໃຈເລື່ອງສິນຄ້າ ເພາະວ່າຂ້າພະເຈົ້າເອງມີບັນຫາເລື່ອງສຸຂະພາບ. ເກີດຈາກການແນະນຳການໃຊ້ສິນຄ້າຂອງທີມງານ ກໍເລີຍລອງມາໃຊ້ສິນຄ້າແລ້ວຮູ້ສຶກວ່າປະທັບໃຈ. ສອງ ຂ້າພະເຈົ້າປະທັບໃຈເລື່ອງແຜນທຸລະກິດ. ສາມ ປະທັບໃຈເລື່ອງລະບົບ. ຂ້າພະເຈົ້າເອງຮູ້ເຖິງຄຳວ່າອິດສະຫຼະພາບກັບຄຳວ່າເງິນມັນແຕກຕ່າງກັນຢ່າງສິ້ນເຊີງ ເພາະວ່າຂ້າພະເຈົ້າເອງໃນນາມເປັນເຈົ້າຂອງທຸລະກິດສ່ວນຕົວ ແນ່ນອນ ອັນດັບແລກຄືຂ້າພະເຈົ້າຕ້ອງມີການລົງທຶນ 100%. ຕໍ່ມາກໍຄື ແນ່ນອນ ມີການລົງທຶນແລ້ວ ມີການດຳເນີນແລ້ວ ກໍຕ້ອງມີຄຳວ່າຄວາມສ່ຽງ. ຄວາມສ່ຽງນັ້ນໝາຍເຖິງ ໜຶ່ງ ຈະມີຄູ່ແຂ່ງຫຼາຍຂຶ້ນໃນອະນາຄົດ, ຈະມີບັນຫາເລື່ອງສຸຂະພາບຫຼາຍຂຶ້ນ ເພາະວ່າເຮົາແກ່ຄີງລົງ. ບອກເລີຍວ່າມັນຈະແຕກຕ່າງກັບລະບົບທຸລະກິດເຄືອຂ່າຍ ໂດຍສະເພາະແມ່ນຄັງເຊັງເຮໂກຢ່າງສິ້ນເຊີງ. ອັນດັບແລກກໍຄື ຂ້າພະເຈົ້າຮູ້ເຖິງອິດສະຫຼະພາບທາງດ້ານເວລາ, ການເງິນ, ອິດສະຫຼະພາບທາງດ້ານສຸຂະພາບ, ນີ້ກໍໝາຍເຖິງຄວາມສຸກ 100%. ຂ້າພະເຈົ້າເອງມາຢູ່ໃນລະບົບທຸລະກິດນີ້ 8 ປີ ມັນໄດ້ຫຼາຍກວ່າຄຳວ່າເງິນ ກໍຄື ໜຶ່ງ ມີເວລາຢູ່ໃນຄອບຄົວ, ມີເວລາໄປຊັອບປິງ, ມີເວລາກິນເຂົ້າກັບຄອບຄົວ ແລ້ວກໍມີເວລາທີ່ຈະໄປທຳບຸນທາງພຸດທະສາສະໜາ, ທຳບຸນກັບເພື່ອນຮ່ວມໂລກ ໂດຍສະເພາະແມ່ນເດັກນ້ອຍທີ່ດ້ອຍໂອກາດ ຫຼື ຄົນທີ່ດ້ອຍໂອກາດ. ແລະ ສິ່ງທີ່ຂ້າພະເຈົ້າໄດ້ເປັນວັດຖຸກັບລະບົບທຸລະກິດນີ້ ອັນດັບແລກກໍຄືຂ້າພະເຈົ້າສາມາດໄດ້ລົດກັບລະບົບທຸລະກິດນີ້, ສອງ ສາມາດໄດ້ບ້ານກັບລະບົບທຸລະກິດນີ້ ແລະ ສິ່ງທີ່ຫຼາຍກວ່ານັ້ນກໍຄືຂ້າພະເຈົ້າໄດ້ສິ່ງຂ້າພະເຈົ້າມັກ ກໍຄືຂ້າພະເຈົ້າມີເວລາທີ່ຈະອອກໄປແຕ້ມຮູບ ເພາະຂ້າພະເຈົ້າຝັນຢາກເປັນສິນລະປິນ, ຝັນຢາກມີ ເອີ້ນວ່າໂຊຣູມຮູບຂອງຕົວເອງ. ເຈົ້າເອງໃນນາມເປັນນັກທຸລະກິດລຸ້ນອ້າຍ ຢາກຂໍຝາກແງ່ຄິດເລັກໆນ້ອຍໆໃຫ້ກັບຄົນລຸ້ນຫຼັງທີ່ຈະເຂົ້າມາໃນລະບົບທຸລະກິດນີ້ ກໍຄື ໜຶ່ງ ທ່ານຕ້ອງມີຄວາມເຊື່ອ. ເຊື່ອຢ່າງໃດ? ໜຶ່ງ ທ່ານຕ້ອງເຊື່ອເບື້ອງຂອງບໍລິສັດ, ເຊື່ອໝັ້ນບໍລິສັດ. ສອງ ເຊື່ອໝັ້ນທີມ. ສາມ ເຊື່ອໝັ້ນລະບົບ. ແລະ ສີ່ ກໍຄື ສຳຄັນທີ່ສຸດກໍຄືທ່ານຕ້ອງເຊື່ອຕົວເອງວ່າທ່ານເຮັດໄດ້. ເປັນຫຍັງຄືວ່າຊັ້ນ? ເພາະວ່າຜູ້ອື່ນທີ່ເຂົາເພິ່ນສຳເລັດມາກ່ອນເຮົາ ເພິ່ນກໍຍັງເຮັດໄດ້, ເຮົາກໍຕ້ອງເຮັດໄດ້. ເພິ່ນຈຶ່ງບອກວ່າ ລິຂິດຟ້າ ຫຼື ຈະສູ້ມານະຕົນ.